ຮົາຈະໃຊ້ໄມ້ຂອງໂຕນີ້ເນາະ ມາມັດ ມັດແໜ້ນໆ ແບບບ່າວຄອນເຮັດນີ້ເນາະ. ຄາດເຮືອເນາະພີ່ນ້ອງ ຄາດເຮືອເນາະ ໂຕນີ້ແມ່ນຈ້າງຊ່າງເພິ່ນແຕ່ງໃຫ້ໂດຍສະເພາະເນາະ ສຳລັບໜ້າລົມເນາະ. ກາບສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ມື້ນີ້ມາພົບກັບບ່າວຄອນອີກແລ້ວເນາະ. ມື້ນີ້ບ່າວຄອນມີເຕັກນິກດີໆເນາະ ສຳລັບໃຜທີ່ໜ້າລົມເນາະ ບ່າວຄອນຊິມາແນະນຳເນາະ ອຸປະກອນທີ່ໃຊ້ສຳລັບໜ້າລົມເນາະ ຫຼືວ່າມີເຕັກນິກເນາະ ສຳລັບໜ້າລົມ ໃຜທີ່ໜ້າລົມເນາະ. ເອົາ ກ່ອນເຮົາຊິໄປເບິ່ງອຸປະກອນເນາະ ເຮົາມາໃສ່ອັນນີ້ເນາະ ສາຍຂະຫຼຽລົດກ່ອນເນາະ ນີ້ເນາະ ບ່າວຄອນຊື້ມາເນາະ. ມື້ວານນີ້ໄຖນາສາຍຂາດເນາະ ເອົາ ເຮົາມາໃສ່ສາຍຂະຫຼຽລົດກ່ອນ. ຕອນນີ້ກະໃສ່ສາຍຂະຫຼຽວພີ່ນ້ອງ ເພາະວ່າໄຖນາມື້ວານນີ້ກະສາຍມັນຂາດ ກະເລີຍວ່າປ່ຽນສາຍໃໝ່ພີ່ນ້ອງ. ຊື້ມາທຳອິດມັນກະສັ້ນໂພດ ກະເລີຍວ່າໃສ່ບໍ່ໄດ້ສາຍໂຕນັ້ນ ກະເລີຍວ່າໄປປ່ຽນໃໝ່ພີ່ນ້ອງ. ຫັ້ນແຫຼະ ຄ່ຳ ໄຖນາຈົນປະມານ 5 ໂມງແລ້ວໄຖນາ ກະເລີຍວ່າໄດ້ໄຮ່ໜ້ອຍໄຮ່ດຽວຫັ້ນແຫຼະ. ຕອນເຊົ້າມາກະມາຊ້ຳໃໝ່ ກະເລີຍວ່າຈັ່ງແລ້ວ. ນີ້ກະເປັນຄັ້ງແລກໃນຊີວິດເດີພີ່ນ້ອງ ທີ່ວ່າໃສ່ສາຍຂະຫຼຽວໂດຍຕົນເອງ ເພາະວ່າບ່າວຄອນເອງກະບໍ່ເຄີຍແປງລົດຈັກເທື່ອເນາະ. ເອົາ ເຮົາມາເບິ່ງອຸປະກອນຊຸດລົງຕົມນຳກັນນະພີ່ນ້ອງ ວ່າເຕັກນິກແບບໃດເພື່ອບໍ່ໃຫ້ລົດຄາ ໜ້າລົມຈະລົງໄດ້ເນາະ. ວິທີທີໜຶ່ງເນາະ ກະຄືຄາດເຮົານີ້ເນາະ ຄາດນີ້ແມ່ນສຳລັບໜ້າທີ່ລົມສ່ຳໃດສ່ຳໜຶ່ງເນາະ ທີ່ວ່າເຮົາຄາດແລ້ວ ຄາດມັນຈະຫຼຸບລົງຕົມ ເຮົາຈະໃຊ້ໄມ້ຂອງໂຕນີ້ເນາະ ມາມັດ ມັດແໜ້ນໆ ແບບບ່າວຄອນເຮັດນີ້ເນາະ ມັນຈະຊ່ວຍໄດ້ລະດັບໜຶ່ງເນາະ ເພື່ອບັນເທົາບໍ່ໃຫ້ເຮົາເມື່ອຍໃນການຍໍລົດເນາະ. ແລ້ວວິທີທີສອງເນາະ ກະຄືໂຕນີ້ເນາະ ຄາດເຮືອເນາະພີ່ນ້ອງ ຄາດເຮືອເນາະ ໂຕນີ້ແມ່ນຈ້າງຊ່າງເພິ່ນແຕ່ງໃຫ້ໂດຍສະເພາະເນາະ ສຳລັບໜ້າລົມເນາະ. ແຕ່ວ່າຢູ່ທ້ອງຕະຫຼາດແມ່ນບໍ່ມີຂາຍເນາະ ສຳລັບຢູ່ຝັ່ງລາວເນາະ. ຖ້າວ່າໃຜຕ້ອງການຢາກໄດ້ເນາະ ສາມາດຊັກຖາມບ່າວຄອນໄດ້ເນາະ. ໂຕນີ້ນີ້ແມ່ນຊ່ວຍໄດ້ຫຼາຍກວ່າວິທີໂຕນີ້ເນາະ. ໂຕນີ້ແມ່ນໄດ້ລະດັບໜຶ່ງ ແຕ່ໂຕນີ້ໄດ້ຫຼາຍເນາະ. ສຳລັບໜ້າລົມເນາະ ທີ່ລົດໄປໄດ້ມັນລົງໄດ້ເນາະ ໂຕນີ້ເນາະ ແມ່ນຊ່ວຍໄດ້ຫຼາຍເນາະ ບັນເທົາແຮງ ເພື່ອບໍ່ໃຫ້ເຮົາເມື່ອຍເນາະພີ່ນ້ອງ ໂຕນີ້ເນາະ. ເຮົາມາເບິ່ງນຳກັນເນາະ ບ່າວຄອນຊິໄຖໃຫ້ເບິ່ງເນາະ. ບ່າວຄອນຈະໃຊ້ອັນນີ້ຄາດເຮືອນີ້ເນາະ ຄາດທ້ອງເຮືອເນາະ. ໜ້າບ່າວຄອນລົມໆເນາະ. ໂຕນີ້ແມ່ນມັນຄາ ເຮົາຈະບໍ່ໄດ້ຍໍເລີຍ ໂຕນີ້ພຽງມີແຕ່ເຮົາຊຸກເຂົ້າຊ້າຍຂວາ ຊ້າຍຂວາໄປເທົ່ານັ້ນເນາະ. ໂຕນີ້ແມ່ນເຮົາຈະບໍ່ໄດ້ຍໍ ມັນຈະບໍ່ເມື່ອຍປານໃດເນາະ. ສຳລັບໃຜເນາະທີ່ຮູ້ຈັກແລ້ວກະສາມາດເລື່ອນຜ່ານໄດ້ເນາະ. ສຳລັບໃຜທີ່ບໍ່ຮູ້ຈັກເນາະ ແມ່ນມາເບິ່ງນຳບ່າວຄອນໄດ້ເນາະ. ເຮົາມາເບິ່ງບ່າວຄອນໄຖເລີຍເນາະພີ່ນ້ອງ. ນີ້ແຫຼະໜ້າບ່າວຄອນພີ່ນ້ອງເອີຍ ລົມແຮງ. ຕອນໄຖນີ້ກະ ນາກະບໍ່ມີນ້ຳຊ້ຳ ກະເລີຍວ່າມັນໜຽວແດ່ໜ້ອຍໜຶ່ງ. ແຕ່ວ່ານາມັນລົມແຮງພີ່ນ້ອງ ຂະໜາດໃສ່ໄຖເຮືອເດ້ຫັ້ນ ໄຖທ້ອງເຮືອຍັງວ່າລົມປານນີ້ ຄັນວ່າບໍ່ໃສ່ໄຖທ້ອງເຮືອແຮງລົງບໍ່ໄດ້ເລີຍພີ່ນ້ອງເອີຍ. ແຕ່ກີ້ບ່າວຄອນຍັງທັນມີສູດໃໝ່ ເອົາຄາດມັດໃສ່ໄມ້ ໄປຈັກໜ້ອຍຄາ ໄປຈັກໜ້ອຍຄາ ໂອ້ຍ ເມື່ອຍຫຼາຍພີ່ນ້ອງ. ແຕ່ວ່າໃສ່ທ້ອງເຮືອນີ້ ຂໍ້ດີມັນຫຼາຍກໍຄືມັນຄ້ຳພີ່ນ້ອງ ມັນຄ້ຳບໍ່ໃຫ້ເຂົ້າເຮົາ ເຂົ້າລົດໄຖເຮົາດັກລົງພີ່ນ້ອງ. ມັນຄ້ຳໄວ້ ແລ້ວມັນຄຶງເຂົ້າມ້ຽນເນາະ. ເຮົາມີແຕ່ເຮັດໜ້າທີ່ອວຍເຂົ້າເທົ່ານັ້ນເນາະ. ເວລາມັນຄາກໍມີແຕ່ຊຸກຊ້າຍຊຸກຂວາ ແລ້ວມັນກໍໄປພີ່ນ້ອງ. ຂໍ້ດີຂອງໄຖທ້ອງເຮືອ ຫຼືວ່າຄາດທ້ອງເຮືອພີ່ນ້ອງ. ພີ່ນ້ອງສາມາດປັບໄປນຳໃຊ້ໄດ້ເດີ. ບ່າວຄອນເອງກະຫາກໍໄດ້ມາປີນີ້ແຫຼະພີ່ນ້ອງ ຄາດທ້ອງເຮືອເນາະ ເພາະວ່າຊ່າງເພິ່ນແນະນຳໃຫ້ ເພາະວ່າບ່າວຄອນກະຈົ່ມວ່າໜ້າລົມ ໜ້າລົມ ເພິ່ນກະເລີຍແນະນຳໃຫ້ ແລະ ໄດ້ອອກແບບໃຫ້ພີ່ນ້ອງ. ບ່າວຄອນມາທົດລອງໃຊ້ ໂອ້ ກະດີຫຼາຍພີ່ນ້ອງ. ການຄາດໜ້າລົມກໍຖືວ່າສຳເລັດໄປໄຮ່ໜ້ອຍໄຮ່ໜຶ່ງພີ່ນ້ອງ. ບ່າວຄອນເລີກວຽກມາກະ 4 ໂມງ ມາປ່ຽນສາຍຄັນລ້ຽວ ເພາະວ່າບ່າວຄອນຊື້ສາຍຄັນລ້ຽວບໍ່ຖືກ ຊື້ໂຕກ່ອນມັນສັ້ນໂພດພີ່ນ້ອງ ກະເລີຍວ່າໄປປ່ຽນໃໝ່ ກະເລີຍວ່າຊັກຊ້ານຳເວລານີ້ພີ່ນ້ອງ. ມາໄຖນາກະເລີຍວ່າໄດ້ໄຮ່ໜ້ອຍໄຮ່ດຽວພີ່ນ້ອງ ເພາະວ່າບ່າວຄອນກະບໍ່ມີເວລາເນາະ ເຮັດແຕ່ວຽກເສົາອາທິດ ແລ້ວກະຕອນເຊົ້າກັບຕອນແລງເລີກການພີ່ນ້ອງ. ຖ້າພີ່ນ້ອງມັກຄລິບແນວນີ້ກະຝາກກົດໄລ ກົດແຊ ກົດຕິດຕາມບ່າວຄອນແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ.